ຊີ້ນໝັກໄວ້ ຊິເອົາໄປປີ້ງ. ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ຂ້ອຍຊິມາເຮັດນ້ຳຕົກງົວເດີ ມື້ນີ້ນ້ຳຕົກຊີ້ນງົວໃຫ້ກິນ. ແລ້ວກໍມາຫັ່ນແລ້ວ. ແລ້ວກໍມາຫັ່ນແລ້ວ. ກໍຊິຫັ່ນແບບນີ້. ເນື້ອກໍເນື້ອເສດນະ ເສດໃນຮ້ານອາຫານ ແລ້ວກໍເນື້ອດີກໍຄັກ ຄືຢູ່ຕະຫຼາດດອກ ມັນກໍຕອນໝູນຸກໝູຫຍັງລະ. ເຮັດກິນບໍ່ໄດ້ຊື້ເດ້ ຊື້ແຕ່ເຄື່ອງປຸງມາ. ເຮັດ ຊິມາເຮັດຮ້ານອາຫານຂາຍຢູ່ບ້ານ ຊິໄດ້ຂາຍຢູ່ເດ້ ຂາຍບໍ່ແພງເນາະ. ຕົວນີ້ເອັນມັນບໍ່ເອົາ ມັນຫຍາບ. ເອົານີ້ອອກຊິ. ເອົາຊີ້ນແບບນີ້. ຕ້ອງ ເຮົາບໍ່ໄດ້ໃສ່ໄຟແຮງດອກ. ໃສ່ເຄື່ອງປຸງນີ້ແຫຼະ ມີເຂົ້າຂົ້ວ ພິກປົ່ນ ນ້ຳໝາກນາວ ຜົງນົວ. ດຽວຂ້ອຍຊິປຸງໃຫ້ເບິ່ງແລ້ວນີ້ ນີ້ໃສ່ພິກປົ່ນ ຂົ້ວ ໃສ່ນ້ຳປາ ແປ້ງນົວນິດໜຶ່ງ ນ້ຳໝາກນາວ ເຂົ້າຂົ້ວ. ໃສ່ຫອມບັດນີ້ ໃສ່ຫອມ ຫອມລາວ ບ້ານເຮົາມີຫອມຝຣັ່ງ ຢູ່ໄທບໍ່ມີເວີຍ. ຄົນ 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 ຊີມກ່ອນເດີນີ້ ຊີມກ່ອນ ຊີມກ່ອນ ແຕ່ຂ້ອຍບໍ່ໄດ້ຖ່າຍໃຫ້ຂ້ອຍເຫັນເດ້ ຊີມ. ອອກສົມໆ ບໍ່ເຜັດ ໃສ່ກິນອີກ. ເປັນງົວອີກໜ້ອຍໜຶ່ງ. ຮຽບຮ້ອຍ ອະລ່ອຍລະ ອະລ່ອຍລະ ແຊບແລ້ວ ແຊບແລ້ວ. ມາເດີພີ່ນ້ອງ ມາເດີ ມາກິນນ້ຳຕົກຊີ້ນງົວນຳກັນ. ໄປເອົາຈານມາໃສ່ໃຫ້ບາດນີ້ ຄົນດຽວເລີຍ ເຮັດຄືບ້າເວີຍ ເຮັດຄົນດຽວ ເທິງເຮັດເທິງອັດຄລິບ ໄດ້ສ່ຳນີ້ແຫຼະ. ເມຍກໍບໍ່ມາຊ່ອຍເດ້ ມີແຕ່ກິນຢ່າງດຽວເດ້ ມັນຫຼິ້ນແຕ່ເກມ. ຮຽນເຮັດ ຂ້ອຍຊິເມືອເຮັດຮ້ານອາຫານຢູ່ບ້ານ. ວິທີເຮັດກໍຂ້ອຍເບິ່ງເອົາໃນຢູທູບນີ້ແຫຼະ ແຕ່ເຄື່ອງປຸງຂ້ອຍມາປຸງເອົາເອງ ມາຊີມລົດຊາດເອົາເອງ. ແຕ່ວິທີນີ້ເບິ່ງເອົາໃນຢູທູບ ເຮັດຫຍັງກໍໄດ້. ຕາກິນ ມາ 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 ກ້ອຍໜັງງົວ ກິນກ້ອຍໜັງງົວກັບເຂົ້າໜຽວ ນ້ຳຕົກຊີ້ນງົວນະ. ມາເດີພີ່ນ້ອງ ມາເດີ ເຂົ້າໜຽວ ຜັກແກະນີ້ຊື້ 10 ບາດເດ້ 10 ບາດ ມື້ນີ້ນີ້ 10 ບາດ ເປັນເງິນບ້ານເຮົາກໍ 3000 ກວ່າ ດຽວນີ້ໄດ້ 2000 ກວ່າ. ເຂົ້າໜຽວ ຮະ. ກິນຄົນດຽວ. ກ້ອຍໜັງ. ເຄືອຫຍັງ? ເຄືອຂາວ. ເອົາ ແຕ່ຂ້າງໃນກໍແກ່ບໍ່ຢ້ານດອກ ແຄ່ຕິ່ງປາກ. ຈ່ວຊີຟູດ ເຮັດເອງ. ຈັກໜ້ອຍປີ້ງກຸ້ງ ໄດ້ກິນເຂົ້າກ່ອນ ແກມເບຍ. ເພາະວ່າມີໃຜກິນ ກິນຄົນດຽວ. ອີຫຍັງອັນນີ້ ແຈ່ວຊີຟູດຊື້ມາໃຫ້ກັນ ຮະ? ຍັງໃຜຊື້? ແຈ່ວຊີຟູດ. ໃຫຍ່ຫວານເອີຍ. ເອົ້າ ເນີສະ ປາໝຶກ ລົມປະ ໄປເອົາ ກິນນະ ໄຂ່ມາ ກິນນະ. ແຊບໆ ຈ້າ. ນ້ອງເຂົານ້ຳເຢັນຢູ່ ຮະ? ນ້ຳເຢັນ ນ້ຳເຢັນໃສນີ້ເດ້ ລູກຫາເບິ່ງລະ. ອ້າວ ນີ້ ຮະ? ຮະ? ນີ້ແຫຼະຢູ່ຂ້າງຫຼັງ.